ເອີ້ນວ່າເປັນອະດີດແຊ້ມຂອງງານແຂ່ງຂັນສິລະປະປະຈຳປີຄັ້ງແລກເນາະ ຂອງຄະນະກະເສດສາດ ແລະ ຊັບພະຍາກອນປ່າໄມ້ເນາະ. ແຕ່ວ່າດຽວນີ້ຫຼາຍຄົນກະເຖົ້າຫຼາຍເຕີບແລ້ວເນາະ. ມີສຽງຕອບມາວ່າບໍ່ໄດ້ຊ້ອມ 2 ປີແລ້ວ ໄດ້ຈື່ຢູ່ບໍ່ນະ? ເອົາ ແນວໃດກະໃຫ້ລຸ້ນນ້ອງລຸ້ນນຸ່ງກະຮັກສາມູນເຊື້ອເນາະ ເພາະວ່າພາກວິຊາປ່າໄມ້ເຮົາກະຖືວ່າມີມູນເຊື້ອດ້ານການແຂ່ງຂັນສິລະປະ ແລະ ກິລາຢ່າງຕໍ່ເນື່ອງເນາະ ໂດຍສະເພາະເລື່ອງສິລະປະການຮ້ອງເພງ. ຜູ້ໃດສົນໃຈເນາະ ຢ່າລືມເນາະ ເຄື່ອງດົນຕີມາ ຂອງເຮົາມາໃນການປະກອບສ່ວນໂດຍຫ້ອງອັດສະຕູດິໂອພັບສະຕາເນາະ ຢູ່ທີ່ຮ້ານບີໂຈໂຈ້ເນາະ. ແອດດີໆເດີ. ແລ້ວກະເຮົາຍັງມີທ່ານຜູ້ອຳນວຍການໃຈດີເນາະ ທ່ານອາຈານບຸນເຊນ ເພັດລຳພັນເນາະ ຫົວໜ້າຄ້າຍເອໂກສະຕູດິໂອ. ຂໍສຽງຕົບມືໃຫ້ບຸນເຊນເດີ. ມື້ນີ້ງານນີ້ກະຖືວ່າເພິ່ນເປັນຫຼັກເປັນຕໍສຳຄັນເນາະ. ນັກສິລະປະເຮົາເປັນຈັ່ງໃດ? ພ້ອມແລ້ວບໍ່? ພ້ອມແລ້ວ ສັ່ງການເລີຍເນາະ. ເອົາ ພະແນກປ້ອງກັນເຮົາເກັບນ້ຳອອກໃຫ້ແດ່ເນາະ. ເອົາ ຂໍສຽງຕົບມືຕ້ອນຮັບສິລະປະເນາະ. ໂອເຄ. ເອົາ ຕົບມືເປັນຈັງຫວະໃຫ້ນັກດົນຕີເນາະ. ໂອ້ ດິນແດນສຸວັນນະພູມປະເທດ ອານາເຂດນະຄອນຫຼວງພະບາງ ບັນພະການຮ່ວມກັນຂະຫຍັນສັນສ້າງ ສຽງທອງລາ ຜູ້ຊົມຜູ້ຟັງໃນເວລາກໍຕົບມືເປັນຈັງຫວະເນາະ ເພື່ອຄວາມມ່ວນຊື່ນເນາະ ນຳກັນເນາະ. ຄວາມຮັ່ງມີ ສີມືເລື່ອງໂລກາ ສິລະປະລ້ຳຄ່າມາຫຼາຍຮ້ອຍປີ ຫຼວງພະບາງ ອາຮາມງາມດັ່ງມະນີ ທ່ານເປັນຂວັນຊີວິດ ໂຊກດີສຸຂີສຸກໃຈ ຫຼວງພະບາງ ຫຼວງພະບາງແສນແພງ ເໝືອນຟ້າສ້າງແປງ ຈຳແລງເຮືອງຮຸ່ງສົດໃສ ນ້ຳສັງຂານ ຕຳນານມົນຂັງຝັງໃຈ ງາມລ້ຳງາມເລີດວິໄລ ປາກົດກາຍໃຫ້ເຫັນທົ່ວໜ້າ ຫຼວງພະບາງ ຫຼວງພະບາງພູມໃຈ ສົງການປີໃດ ແຫ່ນາງສັງຂານເຫີນຟ້າ ເພື່ອສະຫຼອງຮີດຄອງເລີດລ້ຳງາມຕາ ຄຽງຢູ່ຄູ່ພັກສຸທາ ນາງຟ້າສັງຂານຮຽມເອີຍ. ເອົາ ຕົບມືເປັນຈັງຫວະເລີຍເນາະ ຕົບມືເປັນຈັງຫວະ ເອົາ ຕົບມືພ້ອມກັນເດີ. ສົດໃສ ນ້ຳສັງຂານ ຕຳນານມົນຂັງຝັງໃຈ ງາມລ້ຳງາມເລີດວິໄລ ປາກົດການໃຫ້ເຫັນທົ່ວໜ້າ ຫຼວງພະບາງ ຫຼວງພະບາງພູມໃຈ ສົມການປີໃດ ເຫັນນາງສັງຂານເຫີນຟ້າ ເພື່ອສະຫຼອງຮີດຄອງເລີດລ້ຳງາມຕາ ຄຽງຢູ່ຄູ່ພະສຸທາ ນາງຟ້າສັງຂານຢ້ຽມເອີຍ.